ສະບາຍດີເນາະພີ່ນ້ອງເນາະ, ມື້ນີ້ກະຈະມາຖ່າຍບ່າວວັນມະນີໄຊເນາະ, ຊິມາເບິ່ງວ່າລາວຍັງຢູ່ເຮືອນບໍ່ເນາະ, ດົນແລ້ວບໍ່ໄດ້ເຫັນໜ້າກັນ. ໄປ ເຮົາຊິໄປເບິ່ງເຮືອນລາວເລີຍເນາະ. ເຮືອນນ້ອຍໆເນາະ, ເຮືອນຄົວກະຍັງບໍ່ທັນມີເນາະ. ໄປ ເຮົາຈະໄປເບິ່ງວ່າລາວຍັງຢູ່ເຮືອນບໍ່ເນາະ ຫຼືວ່າໄປວຽກເນາະ. ສ່ວນຫຼາຍນີ້ມັກໄປວຽກເດ້ເນາະ, ໄປຫາ ໄປປ່າໄປດົງນີ້ແຫຼະເນາະ, ໄປໄຮ່ໄປນາເພິ່ນນະ. ອັນນີ້ມີສາຍນ້ຳຂັງນຳ. ຄືຊິຍັງເນາະ, ເກີບຍັງຢູ່. ໄປ ຈະມາຂຶ້ນກັນເລີຍ. ອັນນີ້ຈະເປັນເຮືອນບ່າວວັນມະນີໄຊເດີ ເຮືອນນ້ອຍໆເນາະ. ໂອ້ ຍັງເນາະ. ສະບາຍດີ. ສະບາຍດີ ສະບາຍດີ. ຈັ່ງໃດ ບໍ່ໄດ້ໄປໃສບໍ່ມື້ນີ້ບໍ່? ໂອ້ ບໍ່ໄດ້ໄປໃສ. ອັນນີ້ກໍຈະເປັນເຮືອນເພິ່ນເນາະພີ່ນ້ອງເນາະ. ອັນນີ້ຈະມາຖ່າຍເດີ ມາສຳພາດເດີວ່າ ດຽວນີ້ເປັນຫຍັງຄືບໍ່ເຫັນໜ້າກັນເນາະ ວ່າໄປໃສເນາະ. ບໍ່ໄດ້ໄປໃສ ຄາວຽກແດ່ ຄັນບໍ່ກໍຈະຫຼິ້ນຄລິບຕໍ່ຢູ່ ແຕ່ວ່າຍັງຄາວຽກ ເຂົ້າກິນກໍຍັງໜ້ອຍແດ່ ກໍໄປຫາເງິນ ໄປປ່າໄປດົງ ບໍ່ໄດ້ຊື້ເຂົ້າກິນ. ຖືວ່າເພິ່ນວຽກຫຼາຍເນາະ ເພາະເປັນເສົາຫຼັກຂອງຄອບຄົວເນາະ. ຢູ່ເຮືອນນີ້ຈັກຄົນ? ໃຫ້ FC ຮູ້ເນາະ ຂ້ອຍຊິຖາມເບິດ. ສີ່ຄົນ. ສີ່ຄົນ ແລ້ວກະລູກ? ລູກສອງ. ລູກຊາຍເບິດບໍ່? ແມ່ນແຫຼະ. ລູກຊາຍໝົດເນາະ. ອັນນີ້ຈະເປັນບ່ອນນອນ ແລ້ວກະເຮືອນຄົວກໍຢູ່ນີ້ເລີຍເນາະ. ເຮືອນຄົວຢູ່ນີ້ເລີຍ ບໍ່ໄດ້ເຮັດ. ຍັງບໍ່ທັນເຮັດ. ອັນນີ້ບັນຍາກາດ ເງິນຍັງບໍ່ທັນມີ. ບັນຍາກາດເຮືອນເນາະ. ໄຟຟ້ານີ້ໄດ້ຕໍ່ນຳເຮືອນອ້າຍບໍ່? ບໍ່ ໃຊ້ໄຟຕົວນີ້ເລີຍ. ຖືວ່າເພິ່ນຊື້ເກັບແສງເນາະ ຊື້ເກັບແສງມາໃສ່. ອັນນີ້ແມ່ນຫຍັງ ບ່າວວັນມະນີໄຊ? ໂອ້ ຫອຍ ຫອມ. ໂອ້ ຄັກເນາະ. ຂາຍບໍ່? ຂາຍແຫຼະ. ໄດ້ແນວໃດຫອຍນີ້? ໄປເຍືອງເອົາ. ໂອ້ ໄປເຍືອງກາງຄືນ. ຄືນນີ້ເນາະ ບໍ່ໄດ້ຫຼັບບໍ່ໄດ້ນອນເນາະ. ນີ້ແຫຼະສາເຫດທີ່ທຸກຄົນເຫັນເບິ່ງໜ້າຕາເພິ່ນຫັ້ນຈ່ອຍໆເນາະ ເພາະວ່າໄປຫາກິນນີ້ແຫຼະເນາະ. ພໍໄດ້ຊື້ອັນນັ້ນນະ ພໍໄດ້ຊື້ບັກຟອກບັກພິກນີ້ແຫຼະ ພໍໄດ້ຊື້ແປ້ງນົວແປ້ງນົວ. ພໍໄດ້ຄ່າໃຊ້ຈ່າຍເນາະ ຢູ່ເຮືອນເນາະ. ປົກກະຕິນີ້ຂາຍຖົງເທົ່າໃດນີ້? ຖົງ 20 ພັນ 30 ນີ້ແຫຼະ. ໂອ້ 20 ພັນ 30 ນີ້ພໍກິນນີ້ເດີ ນີ້ເດີ. ມີທັງຫອຍຫອມຫອຍເຫຼືອນຳເນາະ. ແນວໃດລູກເມຍໄປໃສໝົດແຫຼະ? ໂອ້ ເມຍຢູ່ຮ້ານພຸ້ນ. ຢູ່ຕະຫຼາດບໍ່? ຢູ່ຕະຫຼາດ. ຮ້ານຂາຍເຄື່ອງແຄມທາງເນາະ ຖືວ່າໝົດບ້ານນີ້ ໃຜໄດ້ເຄື່ອງກະມາຂາຍຢູ່ຫັ້ນແຫຼະ. ໄດ້ຜັກໄດ້ຫຍັງບໍ່ ຫຼືວ່າແບບນີ້ແຫຼະ ໄດ້ຫອຍໄດ້ຫຍັງກະໄປຂາຍຢູ່ຫັ້ນເນາະ ຈະມີລົດກາຍມາເນາະ ເຂົາຈະຈອດຊື້. ແລ້ວພວກລູກໆເດ? ໂອ້ຍ ລູກຢູ່ອັນນັ້ນ ແຖວກະລາງ ເຂົາເລາະທ່ຽວແຖວບ້ານ. ບໍ່ໄດ້ໄປໂຮງຮຽນເນາະ. ຈັກປີແລ້ວລົງຈາກເຮືອນແມ່ນີ້ເນາະ? ໄດ້ແລ້ວປະມານ 5 ປີນະ ນັ້ນ. ປະມານ 5 ປີ ຖືວ່າໄດ້ຕັ້ງໂຕໄດ້ສ່ຳນີ້ເນາະ 5 ປີເນາະ. ແນວນີ້ແຫຼະພີ່ນ້ອງເອີຍ ຄົນທຸກຄົນຍາກເນາະ. ຄັນຄືຄົນຮັ່ງຄົນມີນີ້ກະໄດ້ເຮືອນໄດ້ຫຍັງກະງາມກວ່ານີ້ເນາະ. ອັນນີ້ກະຫາເຊົ້າກິນຄ່ຳ ເອີ້ນວ່າ ຄ່ຳມາກະໄປຫາເຍືອງ ຕື່ນເຊົ້າມາກະໄປເຮັດວຽກເນາະ. ອັນນີ້ມື້ນີ້ກະບໍ່ໄດ້ໄປໃສເນາະ ພັກຜ່ອນ ເພິ່ນວ່າ. ພັກຜ່ອນ ເມື່ອຍ ອ່ອນເພຍແຮງ ຮ່າງກາຍກະເມື່ອຍ ເພິ່ນວ່າ. ຄິດແນວໃດລົງຈາກເຮືອນແມ່ນີ້? ໂອ້ ແມ່ນເຮືອນດອກ ກັນກະອ້າຍນ້ອງກະດີຢູ່ ແຕ່ວ່າແບບມັນຫຼາຍໂພດນະ. ອໍ ກິນບໍ່ກຸ້ມ. ຖືວ່າ ໜຶ້ງເຂົ້າພຸ້ນຈະໄດ້ສອງສາມ ສອງເທື່ອພຸ້ນ ໜຶ້ງຈັ່ງໄດ້ກິນອີ່ມ. ແຕ່ວ່າຈະໄລ່ເບິ່ງ 20 ຄົນພຸ້ນ 20 ປາຍຄົນ ແລ້ວກໍຄ່ອຍລົງ. າເຫດກໍຄືແບບເຕັມເນາະ ເຮືອນນີ້ແຫຼະ ເຮືອນແມ່ອ້າຍເພິ່ນເນາະ ແຕ່ວ່າເນື່ອງຈາກມີເອື້ອຍນ້ອງແລ້ວກໍຫຼາຍ ພວກນ້ອງໆກໍບາງຄົນກໍເອົາເມຍແລ້ວເນາະ ເອົາເມຍໄດ້ລູກແລ້ວ ພວກອ້າຍກໍມີແຕ່ມີເມຍມີລູກໝົດ ກໍເລີຍແບບວ່າເຕັມເນາະ. ເພິ່ນກໍຂໍລົງຕ່າງບາດນີ້ ລົງຕ່າງກໍ 5 ປີປາຍພຸ້ນແຫຼະເນາະ. ອັນນີ້ເດ້ ໄດ້ແນວໃດ? ໂຕນີ້ບໍ່? ໂຕນີ້ອັນໂຕໂຄງການຈ່າຍຊ່ວຍເຫຼືອຊຸມນັ້ນ ປະມານ 3 ປີຫຼັງນີ້ເນາະ ຊ່ວຍເຫຼືອທຸກຍາກ. ຖືວ່າປອດໄພແລ້ວຕິເນາະ ໄດ້ມີນ້ຳໂຕກັ່ນຕອງນີ້ເນາະ ເວລາ ແມ່ນ ກິນຫຍັງເນາະ. ດີແລ້ວເຂົາຈ່າຍອັນນະ ກັ່ນຕອງ ອັນເຂົາຊ່ວຍເຫຼືອ ຄັນບໍ່ກະ ໂອ້ ແຮງລູກຂ້ອຍກະຢາກ ມັນເປັນໜິ້ວແດ່. ບໍ່? ນີ້ກະໄຄແດ່ ເປັນດົນແລ້ວບໍ່? ດົນແລ້ວ ປະມານ 5-6 ປີພຸ້ນແຫຼະ ມັນເປັນ. ອໍ ກິນຢາຕົວໃດກໍບໍ່ເຊົາ ຈັກເປັນອັນໃດ ແຮງເງິນຄຳກໍບໍ່ມີ ກໍອຸກ. ບາດລູກຫັ້ນອາຍຸຈັກປີ? ໄດ້ແລ້ວປະມານ 7 ປີ 8 ປີພຸ້ນ. ຖືວ່າ ຈ່ອຍ ຖືວ່າເປັນແຕ່ນ້ອຍເນາະ. ແມ່ນ ເພິ່ນເນາະ. ບາດແນວໃດ ໄປໂຮງໝໍແພດວ່າແນວໃດ? ໄປໂຮງໝໍເຂົາວາງແຕ່ຢາ ມັນບໍ່ເຊົາຈັກເທື່ອ. ແບບຢາກປາດອອກກໍບໍ່ໄດ້ບໍ່? ແມ່ນ. ຄືຊິແມ່ນວ່າອາຍຸຍັງນ້ອຍເນາະ ເຂົາມີຄວາມສ່ຽງຫຼາຍຖ້າວ່າປາດອອກເນາະ. ຫາກກໍຍັງດີແລ້ວ ມີເຂົາວາງຢາໃຫ້ເນາະ. ຖືວ່າລູກຊາຍເພິ່ນກໍເປັນໜິ້ວເນາະ ເປັນໜິ້ວ ຍັງນ້ອຍ ເພິ່ນວ່າປາດບໍ່ໄດ້. ກໍຍັງດີແບບມີໂຕນີ້ ແນວກັ່ນຕອງເນາະ ເຂົາຊ່ວຍເຫຼືອ ເປັນໂຄງການເນາະ ໂຄງການເຂົາມາຈ່າຍ. ແນວໃດກະຕາສະບູນີ້ ຈັກປີແລ້ວນີ້? ໂອ້ ຫຼາຍປີແລ້ວ. ໂອ້ ໃຊ້ບໍ່ໄດ້ເລີຍເດ້ນີ້ເດ້. ຫຼາຍປີແລ້ວ ບໍ່ໄດ້ຊື້ ບໍ່ມີເງິນໄດ້ຊື້. ບ່າວວັນມະນີໄຊເນາະ ພີ່ນ້ອງເນາະ. ບາງທີທຸກຄົນອາດຈະເບິ່ງຄລິບລາວເນາະ ມັກເຕັ້ນແບບຄືໄຮໂຊແຮງເນາະ ແຕ່ຄວາມຈິງກໍຄືນີ້ແຫຼະ. ອັນນີ້ຄືຄວາມຈິງເນາະ ຄວາມຈິງ ຄວາມຈິງທີ່ປິດບັງບໍ່ໄດ້ ເຂົາເອີ້ນວ່າ. ອັນນີ້ຈະເປັນເຄື່ອງເຮັດວຽກ ຖ່າຍໝົດ. ໃສ່ບາດນີ້ເຮັດຫຍັງ? ໃສ່ບາດນີ້ບໍ່? ຢາກປູອັນຖຽງມັນ ແອກເອົາໄວ້ເຂົ້ານີ້ ຈະຂຸດເຂົ້າຈັກໜ້ອຍ. ຢາກຊື້ສັງສີກະເງິນບໍ່ມີຫັ້ນ ບໍ່ໄດ້ຊື້ໃສ່ບາດນີ້. ຖືວ່າປະຢັດຄ່າໃຊ້ຈ່າຍເພິ່ນວ່າເນາະ. ນີ້ແຫຼະ ຫາໂຕຫອຍໂຕຫຍັງໄປເຍືອງ ຊື້ໃສ່ບາດ 100,000 ພຸ້ນໄດ້ຊື້. 4 ຄູນ 6 ບໍ່? 4 ຄູນ 6. ຊື້ໃສ່ບາດມາ ສາມບາດນະ. ອັນນີ້ຈະເປັນພັດລົມເນາະ. ໄດ້ພັດລົມນີ້ຍັງໃຊ້ໄດ້ບໍ່? ໃຊ້ໄດ້ຢູ່ພັດລົມ. ບໍ່ໄດ້ເຊັດບໍ່ໄດ້ຫຍັງ ຖືວ່າແບບມັນດົນເນາະ ເອີ້ນວ່າມັນດົນ ອັນນີ້ມັນຢາກເພແລ້ວນີ້. ລູກຫຼິ້ນໝົດລະ. ອີ່ຫຍັງກໍຫັກໝົດ. ລະວັງໄດ໋ນີ້ເດ້. ເວລາເປີດນີ້ ຄັນຢູ່ໃກ້ໆນີ້ບໍ່ໄດ້ເດ້ນີ້ເດ້. ອັນນີ້ຈະເປັນແອມເນາະ ແອມໂຕນີ້ແຫຼະມັກໄປ ເວລາໄປເຕັ້ນເນາະ ຂ້ອຍພາລາວໄປເຕັ້ນ ເປີດໂຕນີ້ແຫຼະ. ບາງເທື່ອກໍແບັດໝົດເນາະ ບໍ່ທົນ. ເບິ່ງນີ້ ເຊະໝົດ. ນີ້ແຫຼະພີ່ນ້ອງ ຊີວິດບ້ານໆ ເພິ່ນວ່າ ແຕ່ກໍມີຄວາມສຸກເນາະ ເພິ່ນວ່າເນາະ. ຢູ່ແບບກິນເທົ່າທີ່ມີ ເພິ່ນວ່າ ດີເທົ່າທີ່ເຫັນ. ອັນນີ້ຄຽງບໍ່? ແມ່ນ. ອັນນີ້ຈະເປັນບ່ອນເຮັດກິນ ເພິ່ນໃສ່ເຕົາເນາະ ແຕ່ວ່າຖ່ານນີ້ບໍ່ມີແຫຼະ ຕາມຂ້ອຍເບິ່ງນີ້ເນາະ. ບໍ່ມີຖ່ານ. ຄືຊິແມ່ນຟືນເລີຍນີ້. ອັນນັ້ນຕັດຟືນເລີຍ ກໍຕັດແບບສັ້ນໆເນາະ. ຕັດແບບສັ້ນໆ ແລ້ວກໍໃສ່ດັງ. ບໍ່ມີຖ່ານ. ນີ້ເດ້. ມີຢູ່ດອກຖ່ານ ແຕ່ຕ້ອງໄດ້ຊື້ເອົາເນາະ. ບໍ່ມີເງິນ ຊື້ກະສິ້ນເປືອງແດ່ ເງິນກະບໍ່ພໍ ເງິນໜ້ອຍດຽວຢາກຊື້ ຫຼາຍຢາກຊື້. ອັນນີ້ຈະເປັນຜ້າ ເຮືອນຄົວ ແຕ່ບໍ່ມີເນາະ ຍັງບໍ່ທັນມີ. ຫາໄມ້ຫາຕອກ ອີກ 10 ປີພຸ້ນແຫຼະ ເພື່ອຊິມີນີ້. ເຈົ້າໄປດອກໄປເນາະ ໝໍ້ເນາະ ບໍ່ຜິດນີ້. ອັນນີ້ຈະເປັນບ່ອນນອນຂອງເພິ່ນເນາະ ບ່ອນນອນຂອງເພິ່ນ ພີ່ນ້ອງເອີຍ. ໃສເກີບໂຕມັກເຕັ້ນເວລາໄປຖ່າຍຄລິບຫັ້ນເດ້? ໂອ້ ຍັງຢູ່ບໍ່? ຍັງຢູ່ ຂ້ອຍໄວ້ທັງ ວ່າຂ້ອຍຫາບໍ່ເຫັນເດ້ອີ່ຫຼາ. ມັນເດ້ ນີ້ບໍ່? ເອີ ວ່າເພິ່ນຫ້ອຍໄວ້ຢ່າງດີເນາະ. ເກີບອ້າຍເພິ່ນຊ່ວຍຊື້ໃຫ້ເນາະ ແມ່ນບໍ່? ເກີບໂຕນີ້ບໍ່? ນີ້ແຫຼະ ຖ້າໃສ່ເກີບໂຕນີ້ກໍຈະເປັນເກີບເມຍອີກເນາະ ບໍ່ໄດ້ເນາະ ຕ້ອງໄດ້ໃສ່ເກີບໂຕນີ້ເນາະ. ຫ້ອຍປະຢູ່ຫັ້ນ ຢ້ານໝາກັດ. ໝາກັດກໍບໍ່ມີເງິນຊື້ກັນ ກໍເລີຍຫ້ອຍປະຢູ່ຫັ້ນ. ແລ້ວວຽກແລ້ວງານນີ້ຈັ່ງໃດ? ເອີ ຊິເຕັ້ນຕໍ່ແລ້ວ. ລຸຍຕໍ່ເພິ່ນວ່າ. ອັນນີ້ຄລິບໂຕນີ້ກໍຈະລົງທາງຊ່ອງຢູທູບເນາະພີ່ນ້ອງເນາະ ເພາະເປັນຄລິບຍາວເນາະ. ໃຜທີ່ເຂົ້າມາເບິ່ງກໍຝາກກົດໄລ້ກົດແຊ ແລ້ວກໍກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ເພິ່ນ ແລະໃຫ້ຂ້ອຍນຳເນາະ. ຂ້ອຍກໍເປັນຜູ້ໜຶ່ງເນາະ ທີ່ເປີດໂອກາດໃຫ້ເນາະ. ອັນນີ້ເດ້ ປູກໃສ່ຂອງຂ້ອຍ ເປັນດອກໄມ້ ຕອນນັ້ນກໍມີລາຄາໄດ໋ເນາະ ໂຕນີ້ເນາະ. ເອີ ດຽວນີ້ບໍ່ມີລາຄາແລ້ວ. ປູກໃສ່ໝາກພ້າວ ຍັງບໍ່ທັນເປັນນະໂຕນີ້. ອັນນີ້ ຖ້າມັນອອກດອກແລ້ວງາມເດ້ເນາະ. ຈະເປັນກະລ່າງເຮືອນຂອງເພິ່ນ. ຮອບໆເນາະພີ່ນ້ອງເນາະ. ຫົກເສົາ ຫົກເສົາເຮືອນເພິ່ນ. ສຳລັບຄລິບນີ້ກໍເບິດສ່ຳນີ້ເນາະພີ່ນ້ອງເນາະ. ມີໂອກາດກໍຊິຊວນເພິ່ນມາເຕັ້ນຄືເກົ່າຫັ້ນແຫຼະພີ່ນ້ອງເນາະ. ຫຼິ້ນຕິກຕັອກ ຖືວ່າເປັນກະແສຄືກັນເນາະ. ຄົນຮູ້ຈັກເພິ່ນກໍຫຼາຍຄືກັນ ແລ້ວກໍຢາກໃຫ້ທຸກຄົນຊ່ວຍຊັບພອດເພິ່ນນຳເນາະ. ແລ້ວກໍຂອບໃຈທຸກການຕິດຕາມ ທຸກການຮັບຊົມ ແລ້ວກໍທຸກຄົນທີ່ມັກ ແລ້ວກໍບໍ່ມັກເນາະ.